ດີທຸກຄົນ ພົບເຈີກັບສາວລາວຊ່ວງແລງໆເນາະ. ຕອນນີ້ກະ 5 ໂມງແລງແລ້ວເນາະ ຕໍ່ກັບຄລິບທີ່ຜ່ານມາເນາະ ຕໍ່ກັບຄລິບກ່ອນທຸກຄົນ. ຕອນນີ້ສາວລາວກະພາກັນອອກມາຮອດທ່າສິລາແລ້ວເນາະ ຫຼັງຈາກທີ່ພາກັນເຂົ້າໄປອາບນ້ຳເອົາເຂົ້າເນາະ ໜຶ້ງເອົາເຂົ້າ ແລ້ວກະອອກມາຮອດຕຳບົນທ່າສິລາຕອນນີ້ເນາະ ທີ່ສາວລາວຢູ່ນີ້ ຮອດຕຳບົນແລ້ວລຽບຮ້ອຍ ຈະເດີນທາງໄປຈັງຫວັດສາລະຄາມ ມະຫາສາລະຄາມເນາະ. ຕຳບົນອີ່ຫຍັງເຮີ ເອີຍ ອຳເພີອີ່ຫຍັງເຮີ ອຳເພີກັນທະລະວິໄສບໍ? ກັນທະລະວິໄສເນາະທຸກຄົນ ປາຍທາງອຳເພີກັນທະລະວິໄສ ຈັງຫວັດມະຫາສາລະຄາມ. ແຕ່ວ່າຕອນນີ້ສາວລາວຍັງຢູ່ທີ່ອຳເພີສອງດາວແມ່ນບໍ່ອ້າຍ? ອຳເພີສອງດາວ ຕຳບົນທ່າສິລາ ຕຳບົນທີ່ສາວລາວຢູ່ເນາະ ຕອນນີ້. ໄປເດີນທາງຍາວເຮົາ ຕອນນີ້ເວລາ 5 ໂມງ 5 ໂມງແລງ ບໍ່ຮູ້ວ່າເຮົາຈະໄປຮອດປາຍທາງຂອງເຮົາບໍ່ ປະມານ 3-4 ທຸ່ມເນາະ. ໂອເຄເນາະທຸກຄົນ ຈັ່ງໃດດຽວສາວລາວຄ່ອຍຖ່າຍພາບບັນຍາກາດນຳຖະໜົນຫົນທາງໃຫ້ທຸກຄົນ ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເດີທຸກຄົນ. ໄປລະ. ທຸກຄົນ ນີ້ເປັນພູທີ່ວັດຖ້ຳພວງ ພູວັດຖ້ຳພວງ. ອັນນັ້ນບໍ່ ວັດຖ້ຳພວງ? ແມ່ນ. ໂອ້ ຢູ່ສູງຄັກ ງາມເດ້ບັນຍາກາດ ແມ່ນ ງາມ ງາມທຸກຄົນ ບັນຍາກາດຍາມມື້ແລງເນາະ. ມາ ນີ້ພູໂຕນີ້ແຫຼະ ພູອີ່ຫຍັງຄືອ້າຍ ເຂົາເອີ້ນພູຫຍັງນີ້? ພູວັດຖ້ຳສຸມົນທາ ພູວັດຖ້ຳສຸມົນທາເນາະທຸກຄົນ. ໝ່ອງນີ້ແຫຼະ ໝ່ອງທີ່ ແມ່ນ ໝ່ອງທີ່ສາວລາວໄປຫາເກັບເຫັດ ບ່ອນນີ້ແຫຼະທຸກຄົນ ເກັບເຫັດເຜາະເນາະ. ນີ້ຊິອອກຫຼາຍຍາມເຫັດເຜາະຢູ່ວັດ ນີ້ແຫຼະ ພູວັດຖ້ຳສຸມົນທາເນາະ. ນີ້ ມາທາງພີ້ ໂອ້ຍ ມັນໂລ່ງ ບັງ ແມ່ນ ງາມ ງາມ. ໂອ້ ເຂົ້ານີ້ເປັນສີທອງນີ້ງາມ ເນາະ. ຕອນນີ້ກຳລັງເລີ່ມຊິເປັນສີທອງແລ້ວ ແຕ່ລະທົ່ງກໍບໍ່ຄືກັນເນາະ. ໄປ ບາດນີ້ ບັນຍາກາດອີສານບ້ານເຮົາ ເຫັນຈັ່ງຊີ້ມັນກໍສະບາຍຕາ. ແມ່ນ ສະບາຍຕາ ຢູ່ກໍສະບາຍໃຈພ້ອມ. ມາເຫັນບາງຈັ່ງຊີ້ນີ້ເມື່ອຍໆນີ້ ໂອ້ຍ ຜ່ອນຄາຍ. ວັດຖ້ຳພວງ ອຸທະຍານແຫ່ງຊາດພູຜາເຫຼັກ ວັດຖ້ຳພວງ ພຸ້ນ ວັດຖ້ຳພວງຢູ່ພຸ້ນ ຢູ່ຈອມພຸ້ນທຸກຄົນ ສວຍງາມເນາະ. ແຕ່ລະປີເຂົາເຈົ້າກໍຊິຈັດງານບຸນປະເພນີບຸນບັ້ງໄຟຢູ່ພຸ້ນລະ ຢູ່ພູຜາເຫຼັກພຸ້ນລະ. ໄປ ບາດນີ້ເຮົາຊິເດີນທາງຍາວໄປອອກ ໄປທະລຸວັງສາມໝໍ. ທຸກຄົນ ຕອນນີ້ກະເດີນທາງມາຮອດຫ້ວຍເມັກແລ້ວລຽບຮ້ອຍເນາະ. ຕອນນີ້ກຳລັງສັ່ງແນວກິນທຸກຄົນ ຈອດຊື້ແນວກິນເນາະ ຊື້ອ່ອມເນື້ອ ອ່ອມເນື້ອເນາະ. ນີ້ກະມີຫຼາຍຢ່າງຢູ່ ແຕ່ວ່າໄດ້ຢຳມາແລ້ວຖົງໜຶ່ງ ແລ້ວກະຊື້ອ່ອມເນື້ອໄປກິນເນາະ ໃນເວລາ 1 ທຸ່ມ 48 ນາທີເນາະ. ເຊັກເບິ່ງລໍ້ລົດດູ ໄດ້ຢຽບນັອດອີກບໍ່? ໂອ້ ເອົານິ້ວດີດ ລອງເຕະເບິ່ງດູ ງັບ ອ້າວ ໂອເຄ ບໍ່ເປັນຫຍັງ ອັນໃດອ່ອນ ອັນໃດແຂງ. ໃຫ້ເບິ່ງບັນຍາກາດຢູ່ທີ່ຫ້ວຍເມັກ ຕອນເວລາ 1 ທຸ່ມ 49 ນາທີເນາະ. ເບິ່ງ ໄປຊື້ຢຳຢູ່ຮ້ານພຸ້ນ ພຸ້ນທຸກຄົນ. ໄດ້ແນວກິນແລ້ວກະຊິພາກັນໄປຫາຊື້ກາຟົງກາແຟຢູ່ທີ່ຕະຫຼາດ ເອີຍ ບໍ່ແມ່ນ ຢູ່ທີ່ເຊເວັ່ນເນາະ. ຈອດລົດ ໂອ້ ໄຟພາມາບໆໆ. ທຸກຄົນ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ຖ້າແນວກິນ ໂອ້ຍ ຫາກະທຸ່ມໜຶ່ງ ຈະ 2 ທຸ່ມ. ໂອ້ຍ ແມ່ນຈອດຢູ່ເຮືອນກະແລ່ນຄືເກົ່າ ລົດບໍ່ຢູ່ ບໍ່ເຊົາ. ໄປລະ. ທຸກຄົນ ຕອນນີ້ກະເດີນທາງມາຮອດໂຮງສີແລ້ວເປັນທີ່ລຽບຮ້ອຍເນາະ ໃນເວລາ 3 ທຸ່ມ 13 ນາທີ. ເຮົາມີລົດຈັກພວງ? ສອງເຫຼີ? ບໍ່ ເຮົາໄດ້ຄິວສາມ. ໂອ້ຍ ດຽວຄິວແລກ. ໂອ້ ບໍ່ໄດ້ດອກ ເຈົ້າຂອງຄາແຕ່ກິນເຂົ້າກິນຫຍັງ. ສອງພວງ ເຮົາໄດ້ຄິວສາມ ກໍຍັງດີ. ໄປ ຈອດກິນເຂົ້າກໍຕັ້ງໂດນເນາະ ຈອດຫາຊື້ແນວກິນກໍຕັ້ງໂດນ ເຂົາກໍມາກ່ອນຕົວະ. ມື້ວານນີ້ຮອດຕົງເມັງ 4 ທຸ່ມເຄິ່ງ ມື້ນີ້ຮອດອີ່ຫຍັງນີ້ ໂຮງສີອີ່ຫຍັງກໍ ທັນຍາສາດ ທັນຍາສາດເນາະ 3 ທຸ່ມ 13 ນາທີ. ໂອ້ຍເນາະ ບໍ່ໄດ້ຄິວແລກ ບໍ່ໄດ້ຄິວແລກ. ມາຈອດນອນທຸກຄົນ ຮອດແລ້ວເປັນທີ່ລຽບຮ້ອຍ. ຂໍຕົວນອນພັກຜ່ອນກ່ອນ ດຽວມື້ອື່ນສາວລາວຄ່ອຍຖ່າຍພາບບັນຍາກາດໃຫ້ເບິ່ງອີກລອບໜຶ່ງເດີ. ທຸກຄົນ ຕອນນີ້ກະເວລາ 7 ໂມງ 53 ນາທີແລ້ວເນາະ 7 ໂມງ 53 ນາທີ ສາວລາວໄດ້ຄິວ 3 ເນາະທຸກຄົນ. ມື້ນີ້ໄດ້ຄິວ 3 ເບິ່ງລົດ ລົດກໍບໍ່ຄ່ອຍຫຼາຍເນາະ ໄດ້ປະມານສະສອງ ດຽວນັບໃຫ້ເບິ່ງ ໃຫ້ເບິ່ງພາບບັນຍາກາດກ່ອນ. ຝົນລິນທຸກຄົນເອີຍ ຕື່ນເຊົ້າມາຝົນກໍຍ້ອຍແຍະໆ ຜ້າໃບກໍບໍ່ທັນໄດ້ແກ່ຢູ່ເນາະ. ນີ້ ພຸ້ນນະ ເດີ່ນປຽກເໝິດທຸກຄົນ. ດຽວລົດສອງພວງ ສີ່ພວງ ຫົກພວງ ແປດພວງ ຄືເກົ່າທຸກຄົນ ແປດພວງເນາະ ແປດຄັນ. ຕອນນີ້ກໍກຳລັງຈະພາກັນເກັບຜ້າໃບ ແລ້ວກໍຈະເອົາລົດຂຶ້ນໄປຊັງເນາະ ເພາະວ່າເຂົາເຈົ້າມາເອີ້ນມາປຸກແລ້ວ ຈົນເຂົາເຈົ້າມາປຸກເນາະ ຈຶ່ງພາກັນ ຍັບຍ້າຍໃຊ້ສອຍ. ສາວລາວລຸກຕັ້ງແຕ່ 6 ໂມງພຸ້ນແຫຼະທຸກຄົນ ແຕ່ວ່າກະບໍ່ທັນໄດ້ຖ່າຍໃຫ້ເບິ່ງເນາະ ຄາເຮັດນັ້ນນີ້ຢູ່ເນາະ. ນີ້ພາບບັນຍາກາດສວຍງາມຫຼັງຝົນຕົກທຸກຄົນ. ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງ. ດຽວຂໍຕົວເກັບເຊືອກຜ້າໃບກ່ອນເນາະ ແກ່ເຊືອກຜ້າໃບ ເຊືອກຄ້າງ ໃຫ້ບ່າວກຸ້ງເປັນຄົນຂຶ້ນໄປເກັບຜ້າໃບເນາະທຸກຄົນ. ໄປລະ. ໄປບາດນີ້ ຕອນນີ້ກະເວລາ 2 ໂມງ 11 ນາທີເນາະ ໄປຂຶ້ນຊັງ ກວ່າຊິເກັບຜ້າໃບແລ້ວ ເຂົາເຈົ້າກໍຂຶ້ນຊັງກ່ອນລະພຸ້ນ. ຕໍ່ທ້າຍເຂົາເຈົ້າໄປ. ໃຫ້ເບິ່ງລົດອີກລອບໜຶ່ງ. ພຸ້ນ ສອງ ຖ້າຝົນຕົກກໍຊິ ສີ່ ຢູ່ທາງຫຼັງອີກຄັນໜຶ່ງ ແປດຄັນ. ແມ່ນ ເປັນມືດໆ ມືດກະມາໂລດ. ທຸກຄົນ ຕອນນີ້ກຳລັງຊ້ຳຄັນແລກ ຍັງບໍ່ມີໝອກສົດ. ເປີດຜ້າໃບໄປຂຶ້ນຊັງ ຊ້ຳເຂົ້າແລ້ວກະມາຈອດຖ້າ ເຂົາເຈົ້າຊິເອີ້ນໄປລົງກະໄດ້ຄຸມຜ້າໃບຄືເກົ່າ ເພາະວ່າຝົນລິນນະ. ເອົາ ລຸຍ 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 ຍາກກ່ອນ. ໂອ້ຍ ແຮງມື່ນ ໄປບ່າວກຸ້ງ. ໄປບາດນີ້ ໂອ້ ຄືໂຊກດີເລີຍວ່າ ບ່າວກຸ້ງ ກຳລັງຊິຂຶ້ນ ກຳລັງຊິຂຶ້ນຄຸມ ເຂົາເຈົ້າໄລ່ໄປພຸ້ນ ໄປຈອດຢູ່ຂ້າງໃນພຸ້ນ ໃນໂກດັງເນາະ. ໄປ ໂອ້ ເອົາລົດຜູ້ໃດຢູ່ນີ້? ລົດເພິ່ນບໍ່? ລົດໂຮງສີບໍ່? ເອີ. ໂອ້ ປາດ ຝຸ່ນ ໂອ້ ຕັ້ງວ່າໃຫຍ່ຢູ່ນີ້ ຈອດໄດ້ຫຼາຍພວງ. ໂອເຄ ໂອ້ຍ ບັນຍາກາດຝົນລິນ ດີທີ່ເຮົາຊ້ຳເຂົ້າແລ້ວໆນະ. ໂອ້ ເປັນຕານອນເວັນແຊບແທ້ເນາະ ນີ້ເນາະ. ທຸກຄົນ ຕອນນີ້ກະເວລາ 9 ໂມງ 55 ນາທີແລ້ວ ບໍ່ທັນໄດ້ລົງເຂົ້າຢູ່ທຸກຄົນ. ຝົນຕົກແຮງວ່າຊັ້ນ ປາດ ຟ້າຮ້ອງພຸ້ນ ຢູ່ພຸ້ນກໍບໍ່ທັນໄດ້ລົງ. ຖ້າເບິ່ງສະພາບ ຊິແລ່ນສອງຖ້ຽວໄດ້ຈັ່ງໃດ? 4 ໂມງແລ້ວບໍ່ທັນໄດ້ດຳເຂົ້າລົງຢູ່ທຸກຄົນ. ຂາເກເດຢູ່ນີ້ເບິ່ງ ເຂົາເຈົ້າກໍມາຂາຍເຂົ້າ ຈົນໄດ້ຈິ້ມອອກຈາກລົດ ເຂົ້າສົດ ໄດ້ຈິ້ມອອກຈາກລົດ. ໜ້າຝົນເວີຍ. ແມ່ນຢູ່ ຝົນຕົກເທິງຟ້າຮ້ອງເທິງຟ້າເຫຼື້ອມ ວ່າແມ່ນໜ້າຝົນເນາະ ຕົກຄັກຕົກແນ່ ລິນຍ່ອຍໆ ເມື່ອຄືນຕົກບໍ່ແຮງ ແຕ່ວ່າຕອນນີ້ຕົກແຮງເຕີບ. ໃຫ້ເບິ່ງ. ໂອ້ ຈັກກ້າມນີ້ຝົນດີຂະໜາດວ່າ ຈັກກ້າມນີ້. ເອີ ສາລະຄາມຝົນດີແຮງ. ເສັ້ນຄັກຍັງວະ. ຊິໄດ້ກິນເຂົ້າເຊົ້າບໍ່ນະເຮົາ? ເຂົ້າກໍບໍ່ມີກິນເດ້ ບັດນີ້ຄາຕິດຝົນຢູ່. ຊິແລ່ນສອງຖ້ຽວກໍຈົບແລ້ວບາດນີ້. ເອີ ບໍ່ໄດ້ແລ່ນແທ້. ຍັງໄດ້ຟ້າໃສ. ພາເບິ່ງພຸ້ນ. ຕັ້ງຊື່ໃໝ່ບໍ່ ຫຼືວ່າອີມົນບໍ່? ວ່າຢູ່ອີຟ້າໃສບໍ່ ໝານເລີຍວ່າ. ເອົາອີມົນເນາະ. ເອີ ນ້ອງມົນ ມົນຊ້າຍມົນຂວາ ມົນໄປທົ່ວທີບທົ່ວແດນ. ຄົນ ຕອນນີ້ກະຫາກະດຳເຂົ້າລົງແລ້ວເນາະ ໃນເວລາ 10 ໂມງ 38 ນາທີ 4 ໂມງ 38 ນາທີ. ໂອ້ຍ ກວ່າຊິໄດ້ດຳລົງ ສຳເຂົ້າແລ້ວຕັ້ງແຕ່ 2 ໂມງ 3 ໂມງພຸ້ນ 4 ໂມງຈະ 5 ໂມງລະຫາກະດຳລົງແລ້ວ. ຝົນກະຍັງຕົກຢູ່ບໍ່ເຊົານະ. ພຸ້ນນະ ເພິ່ນຄັນນີ້ບໍ່ທັນໄດ້ດຳລົງຢູ່ພີ່ນ້ອງເອີຍນະ ຍົກດຳເຮັດເກເດຢູ່. ນ້ຳໄຫຼອອກຈາກອັນນີ້ ເພິ່ນດຳນ້ຳອອກຈາກຜ້າໃບເພິ່ນເນາະ. ພຸ້ນນະ ນ້ຳໄຫຼ ໂອ້ຍ ຝົນເອີຍ ນັ້ນ ກຳລັງຍົກດຳລູກບັດນີ້ ພຸ້ນ ນ້ຳຄ້າງຜ້າໃບພຸ້ນ. ປາດໂທ້ ວ່າແມ່ນນ້ຳປະປາ ທໍ່ປະປາແຕກ ຈະພໍ ນ້ຳຂັງຄັກແນ່. ແມ່ນ ວ່າແມ່ນທໍ່ນ້ຳປະປາແຕກເນາະ. ເອີ ເອົາໄປ ບັດນີ້ເຮົາ ໄດ້ ໂອ້ຍ ເຮັດງານກໍໄດ້ເນາະ ຢ່າຈົ່ມ. ໄປ ບັດນີ້ເຮົາເດີນທາງໄປ ໂອ້ຍ ໄປຕັກ ວ່າຕອນນີ້ຍັງບໍ່ທັນໄດ້ກິນເຂົ້າເຊົ້າຢູ່ 4 ໂມງ 40 ແລ້ວ 4 ໂມງ 40 ນາທີ ຟ້າກໍມືດອຶຄືຢູ່. ກິນຍາກກິນແຄ້ນເນາະ ກໍກິນຄືເກົ່າ. ໄປ ດຽວເດີນທາງອອກໄປເນາະທຸກຄົນ. ຄ່າສັ່ງ 100 ໜຶ່ງ ເອົາຕິ ໂອ້ຍ ເວົ້າໄປລະ 11 ບາດ 40. ໄປຫາກິນເຂົ້າກິນນ້ຳກ່ອນ ຕອນນີ້ຫິວ ຫິວຄັກຫິວແນ່. ໂອ້ເນາະ 4 ໂມງ 5 ໂມງແລ້ວເນາະ ເຂົ້າເຊົ້າບໍ່ທັນກິນຢູ່. ແມ່ນ ຕິດໃນໂກດັງ ວ່າແມ່ນ 11 ວ່າແມ່ນ 13 ຊີວິດໝູປ່າຕິດຢູ່ຖ້ຳນາງນອນ ອັນນີ້ເຈົ້າຂອງສອງຊີວິດຕິດຢູ່ທີ່ໂກດັງເຂົ້າ ຕິດຝົນ. ໂອ້ຍ ເບິ່ງພຸ້ນ ນ້ຳໄຫຼທາງຈາກໆຢູ່. ແມ່ນ ພຸ້ນ ຄົນ ຕອນນີ້ກະເວລາ 11 ໂມງ 3 ນາທີເນາະ ມາຫາຊື້ແນວກິນເຊົ້າທຸກຄົນ ມາເບິ່ງນຳກັນວ່າຊິໄດ້ອີ່ຫຍັງແດ່. ຊື້ແໜ່ນ ຮ້ານປີ້ງໄກ່ຂ້າງທາງ. ໂອ້ ຝົນຕົກ ເອົາອີ່ຫຍັງ? ເອົາຫຍັງ? ໂອ້ ຊິເອົາບໍ່ ຊຸມເທິງນີ້ຄືອີ່ຫຍັງ ຢາກອີ່ຫຍັງ? ຕົ້ມ ອັນນີ້ຈີ່ປາ ແມ່ນວ່າ ໄຂ່ປາ ໄຂ່ປາ ສົ້ມປາຕອງ. ໂອ້ ຊິກິນສົ້ມປາຕອງ. ເອີ ເອົາ ເອົາ ໂອເຄ ໄດ້ສົ້ມປາຕອງແລ້ວ ເຈົ້າຂອງຊິເອົາຫຍັງ? ແລ້ວແຕ່ເທີເດີ. ຄ່ະ ເຂົ້າໜຽວເອົາຈັກບາດ? ເອົາສີ່ຫໍ່. ຄ່ະ ໂຕລະ 120 ບໍ່? ເອົາປາດຸກກໍເອົາ ແລ້ວແຕ່ເທີ. ໄປໆ ສັ່ງເພິ່ນແລ້ວ ເອົາສີ່ຫໍ່. ເອີຍ ຝົນກະຕົກກະລິນເນາະ ຫາກິນຍາກ. ທຸກຄົນເບິ່ງແນວກິນເຊົ້າ ໄດ້ປາດຸກສອງໂຕ ແລ້ວກະຫໍ່ອີ່ຫຍັງນີ້ ສົ້ມປາຕອງເນາະ ໝົກຫໍ່ສົ້ມປາຕອງ ປີ້ງຍ່າງຫັ້ນນະ ກິນໄປນຳທາງ. ດຽວຊິໄດ້ປ້ອນໂຊເຟີນຳ ໂຊເຟີກະເທິງຂັບເທິງກິນ. ອັນຍ່າກະໂທມາ ຢູ່ສະກົນນະຄອນແດດຮ້ອນວ່າຊັ້ນ ແດດແຮງວ່າຊັ້ນ. ໂອ້ຍ ພໍປານວ່າຢູ່ຄົນລະໂລກ. 3 ທຸ່ມມື້ຄືນນີ້. ແມ່ນ ດຽວສາວລາວຂໍຕົວກິນເຂົ້າກ່ອນເດີທຸກຄົນ. ຕອນນີ້ກະ 11 ໂມງ 9 ນາທີເນາະ ກິນເຂົ້າເຊົ້ານຳກັນ. ໝໍ້ຫຼາຍເນາະ ບັດນີ້. ເກີດອຸບັດຕິເຫດອີ່ຫຍັງອີກເນາະ ບັດນີ້ເນາະ. ອີ່ຫຍັງລະ ລົດອັນນັ້ນບໍ່ ລົດພ່ວງອະບໍ່? ມັນເປັນຫຍັງ ຢາງຮົ່ວຕິ? ອ້າວວ່າ ໂອ້ຍ ເກີດອຸບັດຕິເຫດຫຍັງວະ? ອ້າວ ເຮັດໃຫ້ລົດຕິດອີກແລ້ວ ຈັກອຸບັດຕິເຫດຫັ້ນນະ. ໂອ້ຍ ທຸກຄົນເອີຍ ຕີກັບເບິດເລີຍ. ເຮົາຊິກັບຈັ່ງໃດເອົາ? ເຮົາກັບບໍ່ໄດ້ເດ້ນີ້ ເຮົາກັບລົດບໍ່ໄດ້ເດ້ນີ້. ລົດກັບແຊວຊະຢູ່. ຢ່າຟ້າວໄປເຖາະ ໃຫ້ເຂົາອັນນີ້ກ່ອນນະ. ປໄດ້ຕິ. ມາ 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 ຜົມຊິພາໄປ ມາ ມາ. ໂອ້ຍ ລົດຕິດແລ້ວ ຄົນມາທາງລັດ ລັດອອກມາ. ໂອ້ ເອົາລົດອີ່ຫຍັງ ລົດ ໂອ້ ອຸບັດຕິເຫດຫຍັງວະທີນີ້? ໂອ້ ເປັນອີ່ຫຍັງເນາະ ເນາະ ວ່າຢູ່. ໂອ້ຍເນາະ. ໂອ້ຍ ພຸ້ນນະ ໂອ້ຍ ລົດນ້ຳມັນກັບລົດ ກວ່າກັນບໍ່ປາໄດ້ຈັ່ງໃດນີ້? ໂອ້ ພຸ້ນນະ ລົດນ້ຳມັນຊຸກໃສ່ກຳແພງວັດພຸ້ນ ທຸກຄົນເອີຍ ອຸບັດຕິເຫດ. ໂອ້ ລົດອັນນີ້ກໍໄປບໍ່ໄດ້ເລີຍ ລົດຄັນນີ້ນະ ຄັນນີ້ບັນທຸກອີ່ຫຍັງນີ້ ບໍ່ຮູ້ຈັກພຸ້ນ. ໂອ້ຍ ທຸກຄົນເອີຍ ມາບໍ່ໄດ້ເດີບາດເດີ. ຢູ່ລໍແຍກນາແບກນີ້ຄັບ ເບິ່ງເອົາ ສະພາບ. ທຸກຄົນ ຕອນນີ້ກະເດີນທາງມາຮອດສາງເຂົ້າວົງນຸລັກອຸ້ມຈານແລ້ວລຽບຮ້ອຍ ກຳລັງຈະຕັກເຂົ້າແຫ້ງຂຶ້ນລົດເນາະທຸກຄົນ ໄປຂາຍຢູ່ທີ່ອຸດອນທານີນີ້ແຫຼະເນາະ ລອບສອງທຸກຄົນ. ວ່າຊິບໍ່ໄດ້ລອບສອງ ໄດ້ຄືເກົ່າເນາະ ແຕ່ວ່າໄດ້ຂາຍຢູ່ທີ່ອຸດອນທານີນີ້ແຫຼະ ກະຍັງດີເນາະ. ຕອນນີ້ຝົນກະທຳທ່າຊິຕົກຄືເກົ່າ ຕັກເຂົ້າແລ້ວກະຊິໄດ້ຄຸມຜ້າໃບໄປຂາຍເນາະ. ທຸກຄົນ ຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.